ສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າເນາະ ເຊົ້າວັນພະລິຫັດສະບະດີ. ມື້ນີ້ຊິມາເຮັດນ້ຳແກງເຂົ້າປຸ້ນເນາະ ເຂົ້າປຸ້ນ ອັນນ້ຳຢາປາກັບໄກ່ເນາະ ມື້ນີ້ພິເສດປະສົມກັນ ແຊບແທ້ແນ່ນອນ. ແຕ່ຕົ້ມໄວ້ແຕ່ເມື່ອຄືນແລ້ວເນາະ ຕົ້ມໄວ້ ຕື່ນແຕ່ເຊົ້າມາເຮົາກໍເຮັດ. ນີ້ເຮົາກໍມາຕຽມເຄື່ອງ ຕະໄຄ ສ່ວນກະທຽມອີ່ຫຍັງເຮົາກໍແກະຮຽບຮ້ອຍແລ້ວ. ນີ້ກະທຽມ ຫອມແດງ ກະຊາຍເນາະ ອັນນີ້ໃບມະກູດ ແລ້ວເຮົາຊິໄປປັ່ນເນາະ ຂ່າ ແຕ່ວ່າຂ່ານີ້ບໍ່ປັ່ນນະ ເວລາປັ່ນມັນຊິອັນນັ້ນ ເອີ້ນຫຍັງນະ ເວລາກິນນະມັນອືດ. ເຮົາຊິປັ່ນແຕ່ພວກນີ້ເນາະ ສ່ວນບັກພິກເຮົາຊິຕຳເອົາ ນີ້ປະມານນີ້. ເຮົາຊິແຊ່ຜັກໄວ້ກ່ອນເນາະ ເພາະວ່າໃສ່ກະລະມັງຜັກຫຼາຍ ຜັກກິນກັບອັນເຂົ້າປຸ້ນຂອງເຮົາເນາະ ພິເສດແຮງ. ນີ້ມີຜັກຫອມລາບນຳເນາະ ສັ່ງຊື້ມາແຕ່ດີເຄເນາະ ຫຼານເອົາມາໃຫ້ຝາກ. ນີ້ ອັນນີ້ຜັກຫອມລາບບ້ານເຮົາເລີຍ ຫອມໆ ຖົງລະ 20 ບາດເລີຍ ຖົງນ້ອຍໆນີ້ ແຕ່ຫອມແຮງ. ກິນເຂົ້າກັບປຸ້ນ ກິນກັບລາບນີ້ສຸດຍອດເລີຍ ບອກໄດ້ຄຳດຽວ. ເສຍດາຍແຕ່ບໍ່ມີບ່ອນປູກເນາະແຖວນີ້ ຖ້າມີບ່ອນປູກນີ້ເອົາໄປສຽບນີ້ ເປັນແຫຼະ. ສັງເກດວ່າຜັກຫຼາຍໆ ເປັນຄົນທີ່ມັກກິນຜັກເນາະ ຖົ່ວພູນີ້ ກິນໄດ້ເກືອບທຸກຊະນິດເລີຍຜັກ. ອັນນີ້ກະຖິນເກັບເອງເດ້ ອັນນີ້ບໍ່ໄດ້ຊື້. ເປີດນ້ຳໄວ້ກ່ອນ ເຮົາຊິແຊ່ນ້ຳເກືອໄວ້ເນາະ. ສ່ວນອັນນີ້ໝາກຖົ່ວນະ ງາມໆ 20 ບາດ ຊື້ມາ 20 ບາດ. ຜັກທຸກຢ່າງທີ່ເຮົາຊື້ມາແຕ່ຕະຫຼາດ ກ່ອນເຮົາຊິກິນ ລ້າງໃຫ້ສະອາດ ແລ້ວກະແຊ່ນ້ຳເກືອ. ນີ້ຕ້ອງແຊ່ ເພື່ອຫຍັງກໍບໍ່ຮູ້ນະ ແຕ່ຢາກແຊ່ ເພື່ອຄວາມໝັ້ນໃຈວ່າ ໄປລ້າງມັນກໍສະອາດ ໝັ້ນໃຈ ເພາະມັນເປັນຜັກສົດເນາະ ແລ້ວກໍເຂົາປູກດ້ວຍເຄມີ. ລ້າງອອກເຊືອກສານທີ່ເຂົາໃສ່ມາຢ່າງໜ້ອຍ ກໍລ້າງອອກເນາະ. ແຊ່ໄວ້ກ່ອນປະມານ 10 ເຖິງ 15 ນາທີ. ລະຫວ່າງເຮົາແຊ່ຜັກໄວ້ເນາະ ເຮົາກໍຊິມາປັ່ນພິກກະທຽມຂອງເຮົາ ເພາະວ່າເຄື່ອງປັ່ນເຮົາມີ ຕຳກ່ອນມັນຊິແຫຼກ ມັນມື່ນໄປມື່ນມາ ກໍເລີຍເອົາມາປັ່ນດີກວ່າ. ໃສ່ກະຊາຍລົງກ່ອນ. ປັ່ນບາດດຽວນີ້ຊິໄດ້ບໍ່ເນາະ? ຊິປິດໄດ້ ມັນຫຼາຍເດ້ ໜ້າຊິໄດ້ຢູ່ມັ້ງ. ນີ້ເຮົາກໍຄ່ອຍໆດັນ ມັນໄດ້ບໍ່ເນາະ? ໜ້າຊິເຕັມ ເຕັມອາຍະ. ດຽວຄ່ອຍດັນກ່ອນ. ເຮົາດັນໃສ່ໄດ້ແລ້ວເນາະ ບໍ່ຮູ້ຊິປັ່ນໄດ້ຫຼືບໍ່ ເພາະວ່າມັນອັນແໜ້ນຕຶບເລີຍ. ໄດ້ສ່ຳນີ້ແຫຼະ ດຽວເອົາໄປຕຳເພີ່ມກັບພິກເອົາ. ນີ້ກະທຽມກັບອັນຫອມແດງມັນບໍ່ນັ້ນ ມັນມື່ນເນາະ ມັນແຫຼກຢູ່ ແຕ່ວ່າບໍ່ເບິດ. ນີ້ ດຽວເຮົາກໍຊິໄປຕຳໃສ່ບັກພິກເອົາ. ກ່ອນນັ້ນເຮົາຊິໄປຕຳບັກພິກ ເຮົາມາຕັກຊີ້ນໄກ່ກັບປາເຮົາເນາະ ເພາະວ່າເຮົາໃສ່ທັງໄກ່ທັງປາ. ອັນນີ້ເປັນຊີ້ນອົກໄກ່ເນາະ ເຮົາມັກທັງໄກ່ທັງປາແບບໃສ່ເນັ້ນໆ ມັນຈະໄດ້ເນື້ອແບບຫຼາຍໆ. ເຮົາຊິຕັກເອົາເລີຍ. ຢູ່ໃນນີ້ເຮົາໃສ່ຂ່າ ຕະໄຄ ໃບມະກູດ ແລ້ວກໍກະຊາຍພ້ອມ. ກະຊາຍຢູ່ໃນນີ້ ເຮົາກໍຊິໄປຕຳໃຫ້ມັນເບິດເນາະ ຈະໄດ້ຫອມໆ. ປາກໍໂຕບັກໃຫຍ່ ຕັດເຄິ່ງ ວ່າໃສ່ເປັນໂຕກໍຕົ້ມບໍ່ໄດ້ ເຕັມໝໍ້. ເຮົາກໍຊິມາແກະເອົາຊີ້ນມັນ. ໂອ້ຍ ຫອມໆ ໂຕນີ້. ນີ້ ຕ້ອງເອົານ້ຳມັນອອກເນາະ ເວລາໄປຕຳມັນຈະໄດ້ບໍ່ ນີ້ ເຮົາຕັກຮຽບຮ້ອຍ. ນ້ຳຕົ້ມເຮົາກໍຕ້ອງຕັກອອກ ບໍ່ໃຫ້ເບິດເນາະ ເຄື່ອງອັນເກົ່າ ເພາະວ່ານ້ຳຊຸບອັນນີ້ຕ້ອງເກັບໄວ້. ແລ້ວໃສ່ເຄື່ອງປຸງອັນໃໝ່ ເຮົາຕ້ອງກອງອອກໃຫ້ໝົດ ເພາະວ່າມັນມີເສດ ພວກກະດູກປາຫຍັງທີ່ມັນຫຼົ່ນລົງໄປ. ໃສ່ຕະແກງຕັກອອກໃຫ້ເບິດ ນີ້ ຮຽບຮ້ອຍ. ສ່ວນນ້ຳຊຸບນີ້ເຮົາກໍເກັບໄວ້ ເພື່ອເອົາໃສ່ຕອນທຳໜົມຈີນຕໍ່. ມາ ເຮົາຊິມາຕຳໝາກພິກເນາະ ໝາກພິກເຮົາແຊ່ໄວ້ເບິດຄືນເນາະ ລ້າງຮຽບຮ້ອຍແລ້ວ ແຕ່ເຮົາກໍແຊ່ ນີ້ ແຊ່ເພື່ອເວລາມາຕຳມັນຫອມເດ້. ມັນພິກແຫ້ງແລ້ວກະໄປແຊ່ໃຫ້ມັນນິ້ມ ຫອມດີເດ້. ກ່ອນຕຳໃສ່ເກືອກ່ອນເນາະ. ເກືອຢູ່ໃສບັດນີ້? ຫາເກືອບໍ່ເຫັນ. ເກືອຢູ່ນີ້. ໃສ່ເກືອລົງໄປແລ້ວກໍຕຳ. ດຽວຫາຖົງຢາງມາໃນປິດ ເພາະວ່າເວລາຕຳໝາກພິກແຊ່ນ້ຳນີ້ມັນຊິກະເດັນ. ນີ້ໄດ້ຖົງມາແລ້ວ ຖົງປິດອາຫານ. ເຮົາກໍຄ່ອຍໆຕຳ ລະວັງແຕ່ມັນໂພດ ໃສ່ເຈົ້າຂອງເອງນີ້ແຫຼະ ບໍ່ໄດ້ລະວັງໃຜດອກ. ວ່າມັນມີນ້ຳ ເຮົາແຊ່ນ້ຳໄວ້. ຕຳໝາກພິກບັກດົນໜຶ່ງກວ່າຊິແຫຼກ. ຖ່າຍໃຫ້ເບິ່ງນິດດຽວເນາະ ຖ້າວ່າຖ່າຍຈົນຕຳຈົນກວ່າຊິແຫຼກນີ້ ບໍ່ໄຫວ ຄວາມຈຳໂທລະສັບເຮົາກໍເຕັມພໍດີ. ຈະປວດແຂນແລ້ວຕອນນີ້. ຖ້າໃສ່ກະທຽມຫອມແດງພ້ອມກັນແລ້ວແຮງຍາກແຫຼະ ເພາະກະທຽມຫອມແດງມັນຊິມື່ນໄປມື່ນມາເນາະ. ອັນນີ້ແຫຼກແລ້ວ ເຫັນຢູ່ບໍ່ເນາະ? ດຽວເຮົາເອົາກະຊາຍທີ່ເຮົາຕົ້ມກັບປາກັບໄກ່ແຕ່ເມື່ອຄືນນີ້ເນາະ ມາໃສ່ເພີ່ມ ກໍຊິຕຳ. ກະຊາຍນີ້ເຮົາຕົ້ມແລ້ວມັນຕຳແຫຼກງ່າຍ. ຊິເອົາພິກ ກະທຽມ ກະຊາຍທີ່ເຮົາເອົາໄປປັ່ນມັນບໍ່ແຫຼກ ຊິເອົາມາໃສ່ຕຳເພີ່ມ ໃສ່ພ້ອມກັນເລີຍ ມັນຈະໄດ້ແຫຼກ. ນີ້ກະຊາຍກັບພິກກະທຽມເຮົາໄປປັ່ນມັນບໍ່ແຫຼກ ມັນມື່ນ. ດຽວທຸກຄົນຊິຖາມວ່າ ເອົ້າ ມີເຄື່ອງປັ່ນເປັນຫຍັງຊິບໍ່ເອົາໄປປັ່ນທັງໝົດລວມກັນ? ປັ່ນໄດ້ເນາະ ແຕ່ວ່າມັນບໍ່ຫອມສຳລັບຂ້ອຍ. ສ່ວນໝາກພິກອະ ມັນເຜັດໂພດ ເວລາເຮົາເອົາໄປປັ່ນມັນລະອຽດ ເທິງເມັດ ເທິງອັນເປືອກມັນ ເທິງເມັດມັນເນາະ ແລະມັນເຮັດໃຫ້ໝາກພິກເຮົາມັນເຜັດເກີນໄປ ຂ້ອຍບໍ່ມັກ ແລ້ວກໍມັນບໍ່ຫອມເນາະ ປະເດັນຫຼັກໆ. ຂ້ອຍມັກຊິເອົາມາຕຳມືແບບຊີ້ນະ ມັນຊິຫອມ ຫອມແບບເຄື່ອງຂະໜົມຈີນເຮົາກໍຊິ ໂອ້ ແຊບແນ່ນອນເນາະ. ກໍແລ້ວແຕ່ທຸກຄົນມັກເນາະ ຖ້າມັກແບບສະດວກສະບາຍກໍເອົາໄປປັ່ນທີດຽວຈົບ ປັ່ນໃສ່ເຄື່ອງໃຫຍ່ເລີຍ. ແຕ່ຂ້ອຍປັ່ນເພາະມັນແຫຼກຊື່ໆ ແລ້ວກໍເອົາມາຕຳລວມກັນ ແລ້ວກໍເອົາໄປຜັດກັບ ຜັດນ້ຳມັນຫອມໆເນາະ. ແຄ່ນີ້ກໍແລ້ວລະ. ນີ້ເຮົາຕຳກະທຽມ ຫອມແດງ ພິກ ແຫຼກເບິດແລ້ວເນາະ ກະຊາຍ ແຫຼກໄດ້ສ່ຳນີ້ແຫຼະ ເພາະມັນເປັນນ້ຳແຫຼະ ຕຳຫຼາຍກໍບໍ່ໄດ້. ນ້ຳອັນຫອມແດງ ນ້ຳມັນນີ້ອອກມາແລ້ວ ມັນກະເດັນຊ້າຍກະເດັນຂວາ ກໍໄດ້ສ່ຳນີ້ເນາະ. ແຕ່ນີ້ຫອມໆ ຂະໜາດເຄື່ອງແກງຍັງຫອມ. ເຮົາກໍຊິພັກໄວ້ເພື່ອເອົາໄປຜັດ. ເຮົາຊິແກະປາກ່ອນເນາະ ແກະຊີ້ນປາກ່ອນ. ກ່ອນເຮົາຊິແກະເນື້ອປາ ເຮົາເອົາໄກ່ມາຕຳກ່ອນເນາະ. ຊີ້ນອົກໄກ່ຂອງເຮົາເອົາມາຕຳ ເຮົາບໍ່ໄດ້ສີກເດ້ ຕຳແປັບດຽວກັນ ວ່າມັນເປື່ອຍແລ້ວ. ຖ້າຕຳພ້ອມກັນກັບປາກໍຢ້ານມັນເຕັມຄົກໂພດເນາະ ກໍເລີຍຕຳແຍກ. ນີ້ຕຳຄາວດຽວກໍແລ້ວ. ສ່ວນຊີ້ນໄກ່ ນີ້ເນື້ອໄກ່ເຮົາແຫຼກແລ້ວເນາະ ດຽວເຮົາກໍຊິເອົາໄປພັກໄວ້. ນີ້ເຮົາຕຳໄກ່ແລ້ວ ເຮົາກໍມາແກະເນື້ອປາຕໍ່ເນາະ. ເນື້ອປາແກະແລ້ວ ເຮົາກໍເອົາໄປຕຳຄືກັນນີ້. ເຮົາຕ້ອງຄ່ອຍໆແງະ ເພາະວ່າມັນມີກະດູກ ຕ້ອງລະວັງ. ແກະເອົາແຕ່ຊີ້ນມັນ. ເຮົາຕຽມທຸກຢ່າງຮຽບຮ້ອຍແລ້ວນະ ເຮົາກໍຊິມາຜັດເຄື່ອງແກງ. ເປີດແກັສໃສ່ນ້ຳມັນ. ນີ້ເຄື່ອງແກງທີ່ເຮົາຕຳ ຂ່າ ຕະໄຄ ໃບມະກູດ ໃສ່ພ້ອມກັນເລີຍ. ຜັດໃຫ້ຫອມ. ຄ່ອຍຜັດ ລ້າງ. ພິກຂອງເຮົາຫອມແລ້ວເນາະ ດຽວເຮົາ ນີ້ ຊີ້ນປາກັບຊີ້ນໄກ່ລົງມາຜັດລວມ ຫຼາຍແຮງ ກິນເບິດບໍ່ເນາະ ຫຼາຍຂະໜາດ. ເອົາມາຜັດ ຊ່ວງນີ້ໃສ່ກະທິໄປຈັກໜ້ອຍເນາະ ດຽວມັນຊິໄໝ້. ກະທິໃສ່ລົງໄປເຄິ່ງໜຶ່ງ ອີກເຄິ່ງໜຶ່ງເກັບໄວ້ ຕອນເຮົາໃສ່ນ້ຳ. ແສບຈົມູກນີ້ຈັກໜ້ອຍນະ ຊ່ວງນີ້. ມາຜັດກະທິໃຫ້ແຕກມັນໄປເລີຍ. ລະຫວ່າງເຮົາຜັດກະທິ ເຮົາກະປຸງໄດ້ເລີຍເນາະ ເອົາໃສ່ກະປິລົງໄປໜຶ່ງຊ້ອນ ແລ້ວກະຕີໃຫ້ມັນແຕກ. ໃສ່ກະປິແລ້ວ ເຮົາກະມາໃສ່ລົດດີ ໃສ່ລົງໄປເລີຍເຄິ່ງທັບພີ. ໃສ່ລົດດີແລ້ວ ເຮົາກະໃສ່ແປ້ງນົວໃສ່ລົງໄປເຄິ່ງທັບພີເໝືອນກັນ ຕາມດ້ວຍນ້ຳຕານ. ນ້ຳຕານຫຼາຍກວ່າເຄື່ອງປຸງຢ່າງອື່ນໜ້ອຍໜຶ່ງນະ ເພາະວ່າມັນຊິອອກນົວໆ ຫວານໆ. ສຸດທ້າຍນະ ເຮົາໃສ່ນ້ຳປານະ ເຮົາຊິບໍ່ໃສ່ຫຼາຍ ເພາະວ່ານ້ຳປາແດກກັບກະປິມັນກະມີຢູ່ໃນນີ້ແລ້ວ. ນ້ຳປາແດກເຮົາໃສ່ຕົ້ມປາແຕ່ຕອນທີແລກນະ ເຮົາກະເລີຍໃສ່ນ້ຳປານິດໜຶ່ງ ເຄິ່ງທັບພີເໝືອນກັນ ແຕ່ວ່າດຽວຄ່ອຍມາຊິມເບິ່ງອີກລອບໜຶ່ງ ຖ້າບໍ່ພໍດີຫຍັງເຮົາກະຈັ່ງເພີ່ມໄດ້. ເຮົາກະຊິປຸງປະມານນີ້ໄວ້ກ່ອນເນາະ. ພໍແລ້ວເຄື່ອງປຸງເຮົາ ປິດແກັສ. ນີ້ເຮົາຊິເອົາເຄື່ອງເຮົາຊິລົງໝໍ້ຕົ້ມເຮົາຮຽບຮ້ອຍແລ້ວກະໃຫ້ມັນເດືອດແລ້ວກະແລ້ວເນາະ ນ້ຳຢາຂອງເຮົາ ຕຽມພ້ອມກິນໄດ້ເລີຍ. ນີ້ເຮົາຜັດຮຽບຮ້ອຍ ດຽວໄປໃສ່ໝໍ້ກັນບາດນີ້. ນີ້ເຮົາມາຄ້າງໝໍ້ຕົ້ມເຮົາຮຽບຮ້ອຍ ເປີດແກັສເລີຍ. ເຮົາກະຊິທະຍອຍຕັກເນື້ອໄກ່ກັບເນື້ອປາເຮົາລົງເລີຍນະ ເພາະທີ່ເຮົາຜັດ ເມື່ອກີ້ນະ. ນີ້ຕັກໃສ່ລົງເລີຍ. ນີ້ເຮົາເຕີມມັນ ຊີ້ນປາເຮົາເບິດແລ້ວ ເຮົາກໍຊິເຕີມກະທິລົງໄປເນາະ. ກະທິທີ່ເຫຼືອໃສ່ເບິດກ່ອງເລີຍ. ນີ້ໃສ່ກະທິລົງໄປແລ້ວກໍຫອມໆ ຕອນນີ້ໜ້າກິນແລ້ວເດ້. ນ້ຳຢາເຮົາກໍເຂັ້ມຂຸ້ນຂະໜາດ ເຕັມໝໍ້ພໍດີ. ເປັນຕາແຊບ ເປັນຕາແຊບ. ລໍມັນຟົດເນາະ ແລ້ວກະເອົາໃສ່ຕົ້ນຫອມ ແລ້ວກະໃບບັກກູດ ຂັ້ນຕອນສຸດທ້າຍແລ້ວກະແລ້ວເນາະ ເພາະວ່າເຮົາປຸງລຽບຮ້ອຍ. ສ່ວນນ້ຳປາແດກເຮົາກະໃສ່ແຕ່ຕອນຕົ້ມ ຕອນຜັດກີ້ນີ້ເຮົາກະເລີຍບໍ່ໄດ້ໃສ່ເນາະ. ດຽວມາເບິ່ງຕອນມັນຟົດກັນແລ້ວກັນ. ປິດຝາໄວ້ກ່ອນ. ທະເລ ໝໍ້ເຮົາເລີ່ມຮ້ອນແລ້ວເນາະ ເຮົາກະຊິໃສ່ໃບບັກກູດກັບຕົ້ນຫອມໃສ່ລົງໄປເລີຍເຍີະໆ ຈະໄດ້ຫອມໆ ໃສ່ລົງໄປເລີຍ. ປິດຝາໄວ້ກ່ອນ. ທະເລ ນີ້ໝໍ້ເຮົາຟົດແລ້ວເນາະ ຟົດລຽບຮ້ອຍ. ໜ້າກິນສຸດໆໄປເລີຍ. ມາເດີ ມາກິນນຳກັນແຊບໆ ນ້ຳຢາເຂົ້າປຸ້ນ ທັງໄກ່ທັງປາປະສົມກັນ. ອັນນີ້ສູດພິເສດເນາະ. ປົກກະຕິຄັນສູດສາວສະລັນຊິບໍ່ໄດ້ໃສ່ກະຊາຍນະ ແຕ່ວ່າມີປາ ກະເລີຍລອງໃສ່ເບິ່ງ. ແຊບຄືກັນ ລົດຊາດ ດຽວຊິມແລ້ວແຊບແທ້ແນ່ນອນ. ນີ້ ແລ້ວລຽບຮ້ອຍ.